ເນື່ອງໃນໂອກາດທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນ ກໍຄືຊາວນະຄອນຫຼວງວຽງຈັນ ອອກແຮງແຂ່ງຂັນສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກນະຄອນຫຼວງວຽງຈັນ ແລະ ເພື່ອຄຳນັບຮັບຕ້ອນລະນຶກເຖິງມູນເຊື້ອນັກຮົບປະຕິວັດຍຶດອຳນາດທົ່ວປະເທດ 23 ສິງຫາ 1975 ຫາທີ 23 ສິງຫາ 2015 ຄົບຮອບ 60 ປີ, ລວມເຖິງວັນສຳຄັນຕ່າງໆຂອງພັກຂອງຊາດ ແລະ ຍັງເປັນການປະຕິບັດຕາມວາລະການເຄື່ອນໄຫວຂອງຄະນະນຳນະຄອນຫຼວງວຽງຈັນ ໃນການກະກຽມໃຫ້ກອງປະຊຸມໃຫຍ່ອົງຄະນະພັກທີ່ມີຄວາມໝາຍຄວາມສຳຄັນທີ່ຈະໄຂຂຶ້ນໃນມໍ່ໆນີ້ ໃຫ້ບັນລຸຜົນສຳເລັດອັນຈົບງາມ. ດັ່ງນັ້ນ, ໃນຕອນເຊົ້າຂອງວັນທີ 18 ສິງຫາ 2015 ຄະນະພັກຄະນະນຳຂັ້ນສູງນະຄອນຫຼວງວຽງຈັນ ນຳໂດຍທ່ານ ດຣ. ສິນລະວົງ ຄຸດໄພທູນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ, ມີບັນດາຄະນະພັກ, ຄະນະນຳນະຄອນຫຼວງ, ພະແນກ ພ້ອມດ້ວຍພະນັກງານຫຼັກແຫຼ່ງອ້ອມຂ້າງນະຄອນຫຼວງວຽງຈັນ ໄດ້ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມນະຄອນຫຼວງວຽງຈັນ. ທັງນີ້ກໍເພື່ອສະແດງຄວາມຮູ້ບຸນຄຸນ ແລະ ລະນຶກເຖິງຄຸນງາມຄວາມດີຂອງການນຳນັກຮົບປະຕິວັດ ແລະ ປະຊາຊົນລາວບັນດາເຜົ່າ ທີ່ໄດ້ເສຍສະຫຼະຊີວິດເລືອດເນື້ອເພື່ອປະເທດຊາດ, ທັງເປັນການສັນລະເສີນເຊີດຊູໃຫ້ພະນັກງານຫຼັກແຫຼ່ງໃນນະຄອນຫຼວງວຽງຈັນ ໄດ້ຮັກສາສືບທອດມູນເຊື້ອອັນພິລາດຫານ ແລະ ໃຫ້ຄວາມເຄົາລົບຕໍ່ນັກຮົບປະຕິວັດທີ່ມີຄວາມຈົງຮັກພັກດີ, ເດັດດ່ຽວໜຽວແໜ້ນພິລາດຫານ, ມີນ້ຳໃຈເສຍສະຫຼະ, ອຸທິດຊີວິດເພື່ອຊາດ, ເພື່ອປະຊາຊົນ, ເພື່ອອຸດົມການສັງຄົມນິຍົມ, ກ້າວຂຶ້ນເຮັດສຳເລັດໜ້າທີ່ການເມືອງຕາມທິດນຳຂອງພັກຢ່າງຕັ້ງໜ້າ.